ສະບາຍດີທຸກຄົນ. ວັນນີ້ມາຮັບເບິ່ງຮັບຊົມນຳກັນ ຫຼັງຈາກມື້ນີ້ຫາຢູ່ຫາກິນຕາມທຳມະຊາດ. ຄລິບນີ້ເຮົາໄປເບິ່ງໄປຊົມນຳກັນ. ຫຼັງຈາກມື້ນີ້ລະ ຫຼັງຈາກຫາຢູ່ຫາກິນ ຫາຢູ່ຕາມສວນ ມາເບິ່ງນຳກັນເດີ. ຫາໝາກເຂືອ ຫາໝາກແຕງຫັ້ນແຫຼະ. ນີ້ທຸກຄົນ ລະວິວທຳມະຊາດສວຍງາມທຸກຄົນ. ປະມານລະ ກະລະກາ ປະມານ 8 ໂມງກວ່າໆແລ້ວພີ່ນ້ອງເນາະ. ແຕ່ພໍ່ແມ່ພີ່ນ້ອງ ຮັບເບິ່ງຮັບຊົມຄລິບນີ້ ແຕ່ພຽງສ່ຳນີ້ແຫຼະ. ບ່າວລິງຊາວລະເບີດລາວ ກະພາສາລາວກະບໍ່ໄດ້ຊັດປານໃດເນາະ ແຕ່ວ່າໃຫ້ມັນສ້າງຢູທູບ ແລ້ວມາຮັບເບິ່ງຮັບຊົມນຳກັນ ພີ່ນ້ອງ FC ຫຼາຍໆຄົນ. ຫາກະສ້າງໃໝ່ໆຫັ້ນແຫຼະ ຫາຢູ່ຫາກິນໃນທຳມະຊາດນີ້ພີ່ນ້ອງ. ນີ້ກຳລັງໝອກຫັ້ນນະ ມັນໝອກຫຼາຍ. ນີ້ທຸກຄົນ ທຳມະຊາດທີ່ສວຍງາມ. ກໍບໍ່ທັນກິນເຂົ້າແລ້ວດຽວນີ້ຫັ້ນ ແລ້ວຫຼັງຈາກຫາອາຫານກ່ອນ ຫາຕັດຫວາຍຕັດຫຍັງ ວິຖີຊີວິດຂອງຊົນນະບົດລາວຫັ້ນ ຫາຢູ່ຫາກິນນີ້. ຮັບເບິ່ງຮັບຊົມເດີພີ່ນ້ອງ ແຟນ FC ຫຼາຍໆຄົນ ທາງໃຕ້ທາງໃຕ້ ກົດໄລກົດແຊກົດຕິດຕາມແດ່ເດີ ຄອມເມັນມາ ຜູ້ໃດຢາກໄປນຳ FC ລະ ຫຼັງຈາກກະມາພາໄປ. ໂອ້ ບໍ່ເຫັນນັ້ນນະ ເຂືອໝາກຂົມ ເຂືອກໍບໍ່ເຫັນທຸກຄົນ ເລາະຫາ. ນີ້ທຸກຄົນ ລົງຫ້ວຍນີ້ ຫ້ວຍນີ້ປະມານຫັ້ນ ບໍ່ໄດ້ໄກ. ຫ້ວຍນີ້ລະຢາກເຮັດນາມັນງາມ ແຕ່ວ່າ FC ກໍບໍ່ມີເງິນ ຫຼັງຈາກເຮັດສວນຢ່າງດຽວນັ້ນ ປີນີ້ກໍບໍ່ໄດ້ເຮັດສວນ ສວນກໍໃກ້ໆເຮືອນຫັ້ນແຫຼະ. ຊ່ວງປີກ່ອນຫັ້ນກໍເຮັດສວນຢູ່ນີ້ ຫຼັງຈາກປູກມັນຕອກມັນຕົ້ນ ປີນີ້ຂ້ອຍກໍບໍ່ໄດ້ປູກເລີຍ. ນີ້ທຸກຄົນເດີ ນີ້ແຫຼະໄປຫາຢູ່ນີ້ ອາຫານຊີວິດຄົນລົດຊາດ ອາຫານຊີວິດຂອງລົດຊາດອັນນີ້. ຂ້ອຍຢູ່ວຽງຈັນ ຂ້ອຍກໍຢູ່ຊື້ແຕ່ນີ້ ອາຫານຫຼັງຈາກວ່າມັນແພງຫຼາຍ. ພໍດີອ່ອນໆ ພໍດີຕົ້ມເລີຍນີ້ ພໍດີຕົ້ມ. ຄັນລັກແຂງຊ່ຳນີ້ກໍບໍ່ໄດ້ເອົາ ແຂງຊ່ຳນີ້ຄວາມໝາຍວ່າກິນບໍ່ແຊບ ແຕ່ວ່າອັນນີ້ກໍເອົາລອງເບິ່ງ ຄວາມໝາຍວ່າບໍ່ມີຊັ້ນ. ຕົ້ມແລ້ວກະ ອັນຈ້ຳແຈ່ວໃສ່ປາແດກ ແລ້ວພໍກິນ ລົດຊາດຂອງທຳມະຊາດ. ໂອ້ຍ ສະບາຍດີ FC ຊີວິດຂອງບ້ານນອກເຮົານະ ມີແຕ່ຫາກິນແບບນີ້ສະບາຍໆ ບໍ່ໄດ້ເສຍເງິນເສຍຄຳ. ລະທຸກຄົນ ຄັນວ່າຜູ້ໃດຂີ້ຄ້ານກໍບໍ່ມີກິນ. ອັນນີ້ລະຜູ້ຂ້ານະ FC ກໍບໍ່ມີການຫາປູຫາປາກໍຍັງ ຄວາມໝາຍວ່າຍັງຍາກ ໄປຫາໂຕນີ້ມັນງ່າຍໆຊະ. ວິຖີຊີວິດຂອງຊົນນະບົດລາວເຮົານີ້ ບາງມື້ກໍກິນໜໍ່ ບາງມື້ກໍກິນໝາກແຮງ ບາງມື້ກໍກິນໝາກເຂືອ. ເອົາ ຂໍພຽງສ່ຳນີ້ ສະບາຍດີທຸກຄົນ ໝູ່ເພື່ອນ ຮັບເບິ່ງຮັບຊົມນຳກັນ ພາຍໃນ ແລະ ຕ່າງປະເທດເດີ ໝູ່ເພື່ອນ ກໍຮັບເບິ່ງຮັບຊົມນຳກັນ. ຄລິບນີ້ໃຫ້ລາໄປກ່ອນ ອ້າຍບໍລິງ ຊົນນະບົດລາວ ມື້ໜ້າຊິພົບກັນໃໝ່ ສະບາຍດີ.